ສະບາຍດີ FC ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ທາງພາຍໃນ ແລະກະຕ່າງປະເທດເນາະ. ຄລິບນີ້ບ່າວເງິນຈະມາຖາມພີ່ນ້ອງ FC ຫຼາຍໆທ່ານທີ່ມີຄວາມຮູ້ດ້ານການສ້ອມແປງ ແລະກະລະບົບໄຟຂອງລົດຈັກ ຂໍອະໄພ ຂອງລົດໄຖນາເດີນຕາມ ຫຼືວ່າລົດຄູໂບຕ້າເນາະ. ມື້ນີ້ກ່ອນຊິເຂົ້າໄປໃນເມືອງ ໄປຫາຊື້ເຄື່ອງມາປະກອບແຕ່ລະຊິ້ນແຕ່ລະຢ່າງກະຫຼາຍພໍສົມຄວນເນາະ ເພາະວ່າກ່ອນເຮົາຊິລົງປະຕິບັດງານໃຊ້ງານຕົວຈິງໃນຊ່ວງທຳນາປີນີ້ ກະຕ້ອງເຊັກມັນກ່ອນ ໃຫ້ມັນລະອຽດລະອ່ອນກ່ອນ ເພາະວ່າຄັນວ່າເຮົາຊິເອົາມາໄວ້ນາເລີຍ ຢ້ານວ່າມັນຊິສໍ້ ມັນຊິມີບັນຫາຕາມຫຼັງມັນຫຼາຍຢ່າງ ເຮົາຊິແລ່ນກັບໄປໂງ່ມາ ເພາະວ່າຢູ່ນາກໍຊິມາບ້ານອີກ ກໍໄປໃນເມືອງອີກ ຫາຊື້ຫຼາຍຢ່າງເນາະ. ມື້ນີ້ບ່າວເງິນຈະຊິມາຂໍຄວາມຮູ້ຈາກພໍ່ແມ່ພີ່ນ້ອງ FC ຫຼາຍໆທ່ານເນາະ ກ່ຽວກັບລະບົບໄຟນະ ເພາະວ່າຢາກຊິເອົາໄຟຕາມ ອັນນີ້ເຮົາຕ້ອງ ຈຸດເລີ່ມຕົ້ນເຮົາຕ້ອງຕໍ່ຈາກບ່ອນໃດກ່ອນນະ ເພາະວ່າບ່າວເງິນກະບໍ່ຄ່ອຍມີຄວາມຮູ້ດ້ານລະບົບໄຟເນາະ ກ່ຽວກັບລົດໄຖນາ ເພາະວ່າກະມືໃໝ່ແດ່ ແລ້ວກະບໍ່ໄດ້ອັນພໍມ້າງ ຫຼືວ່າປະກອບອັນຊິ້ນສ່ວນດ້ານນອກ ບາງຢ່າງ ບາງຈຸດ ບາງບ່ອນນີ້ ລະບົບພາຍນອກນີ້ກະພໍໂອເຄ ພໍໄດ້ ແຕ່ວ່າລະບົບພາຍໃນກັບລະບົບໄຟນີ້ ບ່າວເງິນຍັງບໍ່ທັນໄດ້ເທື່ອເນາະ. ຂັ້ນຕອນທຳອິດນີ້ ບ່າວເງິນກະຄືຢາກຕໍ່ຫຼອດໄຟໜ້າ ຫຼືວ່າໄຟທາງໜ້ານີ້ ເພື່ອໃຊ້ງານ ເພາະວ່າກາງຄືນນີ້ເຮົາກະ ເພາະວ່າຍາມກາງຄືນນີ້ມັນບໍ່ມີໄຟເດ້ ຄັນວ່າຝົນຕົກແຮງແລ້ວກະນ້ຳຖ້ວມ ເຮົາຊິ ອັນນີ້ມັນຢາກຍາກແດ່ ກະຢາກໃຊ້ລະບົບໄຟ. ກ່ອນອື່ນເຮົາຊິຕໍ່ສາຍໂຕນີ້ ສາມສາຍນີ້ ເຮົາຊິຕໍ່ໃສ່ບ່ອນໃດ ຫຼືວ່າມັນຢູ່ຈຸດໃດໃນຈຸດນີ້ ພີ່ນ້ອງ FC ທ່ານໃດທີ່ມີຄວາມຮູ້ກ່ຽວກັບລະບົບໄຟ ຫຼືວ່າໃຫ້ຄຳແນະນຳ ກະຄອມເມັນມາແດ່ວ່າບ່າວເງິນນະຄວນຕໍ່ບ່ອນໃດກ່ອນ ຫຼືວ່າມາເບື້ອງນີ້ບໍ່ ມັນຢູ່ທາງນີ້ບໍ່ ລະບົບໄຟຢູ່ທາງນີ້ ກ້ອງມາທາງນີ້ນຳແດ່ ຫຼືວ່າລະບົບໄຟນີ້ເຮົາຕ້ອງມ້າງໂຕໃດກ່ອນ ເພາະວ່າດາຕີບ່າວເງິນແນມເຫັນນະ ມັນບໍ່ມີສາຍ ອັນນີ້ບໍ່ແມ່ນສາຍ ອັນນີ້ໄມ້ ມັນບໍ່ມີສາຍອອກມາຫັ້ນນະ ບໍ່ຮູ້ວ່າຊິຕໍ່ບ່ອນໃດເນາະ ຫຼືວ່າເຮົາຕ້ອງມ້າງໂຕນີ້ອອກນຳບໍ່ ຫຼືວ່າມ້າງໝໍ້ນ້ຳນີ້ອອກບໍ່ ເພາະວ່າເຮົາຊິຕໍ່ໄຟເພື່ອໄດ້ໃຊ້ງານນັ້ນແຫຼະເນາະ. ຕອນນີ້ກະທາງນອກນີ້ກະມ້າງອອກເບິດ ນັອດແນັດອີ່ຫຍັງຕ່າງໆ ເພາະວ່າອັນນີ້ກະມັນແຕກເບິດ ເພາະວ່າຈາກການໃຊ້ງານນີ້ມັນສຶກຫຼໍ ມັນແຕກຫຼາຍຢ່າງຢູ່ພີ່ນ້ອງເນາະ. ອັນນີ້ບ່າວເງິນຊິໄປຊື້ນັອດມາໃສ່ເປັນນັອດໃໝ່ເນາະ ແຕ່ວ່າບໍ່ເອົາໂຕແບບນີ້ເນາະ ບໍ່ເອົາໂຕແບບນີ້ ເພາະວ່າມັນໃສ່ບ່ອນນີ້ ຊິເອົາແບບວ່າມັນຍາວເລີຍ. ອັນໂຕດ້ານໃນໂຕນີ້ແມ່ນບ່າວເງິນຊິຫາແນວມາຫ້ອງໃສ່ ຊິຫາແນວມັນມາຫ້ອງໃສ່ໂຕນີ້ ເບິດສີ່ຕົວນີ້ ທັງຫຼັງ ແລະກະທັງໜ້າດ້ານນີ້ ແລະກະລະບົບໄຟນີ້ ບ່າວເງິນກະຢາກຂໍຄວາມຮູ້ຫຼາຍໆກ່ຽວກັບບ່ອນນີ້ເນາະ ແຕ່ວ່າສ່ວນນີ້ນີ້ແມ່ນບ່າວເງິນປະກອບໄດ້ຢູ່. ຈຸດຫຼັກໆກະຄືທີ່ບ່າວເງິນມາຖາມ FC ຂໍຄວາມຊ່ວຍເຫຼືອ ຂໍຄວາມຮູ້ວ່າບ່າວເງິນນະຕ້ອງມ້າງບ່ອນໃດກ່ອນ ເພື່ອຊິຕໍ່ສາຍໄຟຈາກຂ້າງໃນສູ່ຂ້າງນອກ ໃສ່ຫົວທຽນ ຫຼືວ່າຕາໄຟມັນນີ້ເນາະ. ກະກ່ອນອື່ນ ຖ້າວ່າມີບ່ອນໃດທີ່ຊິປະກອບໃສ່ ຫຼືວ່າຄວນຊື້ໂຕໃດມາໃສ່ ພີ່ນ້ອງລອງຄອມເມັນມາແນະນຳແດ່ວ່າບ່າວເງິນນະຕ້ອງຊື້ໂຕໃດມາໃສ່ ຈັ່ງວ່າຈັ່ງຊິໄດ້ໃຊ້ໄຟເນາະ. ເພາະວ່າແຕ່ຊື້ມານີ້ກະບໍ່ທັນໄດ້ເຊັກສ້ອມແປງຄັກແນ່ເນາະ. ອັນນີ້ໂຕນີ້ນີ້ ອັນນີ້ຈະຢູ່ທາງນີ້ກ້ອງ ມັນຢາກອອກໄດ໋ນີ້ ນີ້ເດີ ພີ່ນ້ອງລອງເບິ່ງຫົວໂມເລນີ້ ນີ້ດຶງມານີ້ກໍໄດ້ ຍູ້ເຂົ້າກໍໄດ້ ແກັກໆ ສຽງມັນດັງເດີ ນີ້ ນີ້ ໜ້າຈະເປັນນຳລູກປືນມັນຫຼວມບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ ຂ້າງໃນ ເພາະວ່າຊື້ມາກໍໄດ້ປ່ຽນແຕ່ປອກສູບກັບລູກສູບເນາະ ໄດ້ປ່ຽນແຕ່ໂຕນັ້ນ ແລ້ວກະສອງເລີຍແມ່ນບົວເງິນໄດ້ປ່ຽນລູກປືນພັດລົມມັນນີ້ ໂຕມັນເຄັ່ງ ໃຫ້ມັນເຄັ່ງສາຍພານພັດລົມນີ້ ໂຕນີ້ໄດ້ປ່ຽນໃໝ່. ສ່ວນໂຕອື່ນໆນີ້ບໍ່ທັນໄດ້ປ່ຽນເນາະ ກະຫຼາຍຢ່າງຫຼາຍບ່ອນ. ມື້ນີ້ແມ່ນຊິມ້າງ ໂຕໃດມັນບໍ່ດີກະຊິປ່ຽນໃສ່ໂຕໃໝ່, ໂຕໃດມັນໃຊ້ງານບໍ່ໄດ້ກະຊິປັບປ່ຽນໄດ້ແປງໃໝ່. ເພາະວ່າເບິດໃນໂຄງຈັກນີ້ກະຄືຊິຫຼາຍເຕີບຢູ່ແປງ ແລະກະໃນໂຄງເກຍນີ້ ໃນຊຸດໂຄງເກຍນີ້ມັນກະຖືວ່າຫຼາຍຢູ່ເນາະ. ອັນນີ້ມັນກະຊຶມໄດ໋ນີ້ ນີ້ ໝ່ອງນີ້ ອັນນີ້ກະຊຶມອອກ ນ້ຳມັນນີ້ແມ່ນອອກເລີຍບ່ອນນີ້ ນ້ຳມັນອອກເລີຍ ເບິດສອງຂ້າງແມ່ນນ້ຳມັນອອກ ເບິດສອງຂ້າງນ້ຳມັນອອກ. ດຽວມາເບິ່ງຂ້າງນີ້ ຂ້າງນີ້ກະນ້ຳມັນອອກ ຊຶມອອກ ແຕ່ວ່າກະບໍ່ເຖິງວ່າກະມັນຊຶມອອກຫຼາຍ ແຕ່ວ່າກະຊຶມ ແຕ່ວ່າເຮົາຊິຖອດອອກເບິດທຸກໂຕທຸກບ່ອນ ກະຄືວ່າເງິນເຮົາກະຄືຊິເບິດຫຼາຍຕາມນັ້ນ ງົບປະມານການສ້ອມນະ. ເພາະວ່າເບິ່ງແລ້ວແຕ່ລະຢ່າງນີ້ກະ ໂອ້ ລາຄາມັນກະບໍ່ທຳມະດາ ຖືວ່າມັນແພງເນາະ ລາຄາແຕ່ລະບ່ອນ. ອັນນີ້ບາງເທື່ອຄັນບໍ່ເງິນບໍ່ ອັນນີ້ກະຊິປະຈັ່ງຊີ້ເລີຍ ກະຊິມີແຕ່ຊິປະກອບໂຕຖັງນ້ຳມັນມັນນີ້ ໃຫ້ມັນແໜ້ນ ເພື່ອບໍ່ໃຫ້ມັນຕີງ ກະຊິເຮັດແບບຫ່າງໆຈັ່ງຊີ້ເລີຍ ກະວ່ານະ ບົວເງິນກະວ່າຊິເຮັດແນວນັ້ນ ແຕ່ວ່າກະຕອນນີ້ກະຍັງຊິມ້າງອອກ. ອັນນີ້ກະມັນຊຶມເລີຍ ຈັກ ໂອ້ ມັນບໍ່ແໜ້ນ ນີ້ ບ່ອນນີ້ນີ້ກະມັນບໍ່ແໜ້ນ ກະຍ້ອນນ້ຳມັນມັນອອກທາງນີ້ ມັນຊຶມ ວ່າຊ່ວງມັນຂາດບໍ່ ນີ້ ທີ່ຕົງນີ້ກະມັນຊຶມອອກ ນ້ຳມັນ ກໍມັນຊຶມອອກຫຼາຍນະ ມັນເປັນຕອນທີ່ເຮັດພິກຂວ້ຳໂຕນັ້ນແຫຼະ ນີ້ ແມ່ນຊິໄດ້ມ້າງອອກເບິດນະມື້ນີ້ ຊິໄດ້ມ້າງອອກຫຼາຍບ່ອນຫຼາຍຈຸດຢູ່ ເພາະວ່າ ກ່ອນບົວເງິນຊິມ້າງ ກ່ອນບົວເງິນຊິຊື້ຊິ້ນສ່ວນມາປະກອບໃສ່ ກະເລີຍວ່າຢາກປຶກສາ ຢາກຂໍຄວາມຮູ້ຈາກ FC ທ່ານໃດມີຄວາມຮູ້ກ່ຽວກັບການສ້ອມ ວ່າຕ້ອງສ້ອມບ່ອນນີ້ບ່ອນຫັ້ນ ຫຼືວ່າ ແລະກະກ່ຽວກັບລະບົບໄຟ ວ່າບົວເງິນນະຄວນຕໍ່ໄຟອອກມາຈາກບ່ອນໃດ ເພື່ອຊິໄດ້ໃຊ້ງານເປີດໄຟໜ້າໄດ້ເນາະ. ສ່ວນທາງນີ້ກະແມ່ນຊິໄດ້ຊື້ອັນນັ້ນຕໍ່ ຊື້ຂໍ້ຕໍ່ມັນມາຕໍ່ ເພາະວ່າອັນນີ້ມັນແຄບໂພດ ແລະມັນໃຊ້ງານແບບວ່າ ມັນຢາກສ່ຽງການພິກຂວ້ຳນະພີ່ນ້ອງເນາະ ເພາະວ່າມັນສູງແດ່. ໝໍ້ນອກໝໍ້ນ້ຳນີ້ກະຊິໄດ້ຊື້ອັນນ່ານ້ຳຢາມາໃສ່ ຊິໄດ້ຊື້ນ້ຳຢາມາໃສ່ ກະບໍ່ໄດ້ລ້າງໃນທາງໃນນີ້ ຂີ້ດອກຂີ້ດິນນີ້ ຈັກຊິເອົາຫຍັງລ້າງມັນ ຈັກຊິເອົາອີ່ຫຍັງມາລ້າງ ມັນຈັ່ງຊິອອກຂີ້ດິນທາງໃນ. ແຕ່ວ່າກະຊິ ກ່ອນຊິເອົາເມືອໄຮ່ເມືອນານີ້ ກະຊິປ່ຽນນ້ຳມັນຄອກນ້ຳມັນເຄື່ອງມັນກ່ອນ ເພາະວ່າປີນີ້ນີ້ກະຄືວ່າມັນຊິເຮັດງານໜັກແດ່ແຫຼະ ຕາມເບິ່ງ ເພາະວ່າຝົນນີ້ກະ ຄັນວ່າຟ້າຝົນບໍ່ເຖິງນີ້ກະຊິໄດ້ງານໜັກ ເພາະວ່າດິນທາງບ້ານເຮົາມັນບໍ່ຄືກັບທາງເຂດອື່ນ ທາງບ້ານເຮົາດິນມັນໜຽວມັນແຂງ ມັນຍາກໆ ມັນໄຖ. ຈັກນາທີ? 10. ມັນຢາກໃສ່ ມັນຢາກຍາກ ແລ້ວກະໂຕນີ້ແມ່ນຊິຫຍັບຈັກຂຶ້ນມານີ້ອີກຈັກໜ່ອຍ ເພາະວ່າໄດ້ໃສ່ແຕ່ສາຍດຽວໂຕນີ້ ຕັ້ງແຕ່ວ່າສາຍຜ່ານໃໝ່ຢູ່ໃນເມືອງຫັ້ນນະເນາະ. ເອົາ ມາທາງດ້ານຫຼັງນີ້ ດຽວຊິໃຫ້ FC ເບິ່ງເນາະ. ໃນຊິ້ນສ່ວນປະກອບໂຕນີ້ ຊິໃຫ້ບົງເງິນມ້າງໂຕໃດກ່ອນ ເພື່ອທີ່ຈະຕໍ່ສາຍໄຟໄປທາງດ້ານໜ້ານີ້ເນາະ ຫຼືວ່າທາງດ້ານນີ້ບໍ ມັນມີຈຸດໃດຈຸດໜຶ່ງ ເພາະວ່າບົງເງິນນະບໍ່ເຫັນວ່າມັນມີສາຍໄຟອອກມາຫັ້ນນະເນາະ. ແຕ່ວ່າທາງດ້ານນອກນີ້ບົງເງິນກໍພໍເຮັດໄດ້ ແຕ່ວ່າທາງດ້ານໃນ ແລະກ່ຽວກັບລະບົບໄຟທາງຄວາມຮູ້ແມ່ນກະຍັງບໍ່ທັນມີເນາະ. ອັນນີ້ກະເລີຍຂໍຄວາມຮູ້ ຂໍຄວາມຊ່ວຍເຫຼືອຈາກ FC ນຳແດ່ ແນະນຳມາແດ່ເນາະ. ແນະນຳມາແດ່ FC ທ່ານໃດຮູ້ກະຄອມເມັນມາ ຄອມເມັນມາແນະນຳວ່າຄວນເຮັດແນວໃດ ຄວນປ່ຽນໂຕໃດ ຄວນຊື້ໂຕໃດມາປ່ຽນໃສ່ ຈັ່ງວ່າຈັ່ງຊິໃຊ້ງານໄດ້ເນາະ. ໂດຍພີ່ນ້ອງ ຄລິບນີ້ກະຂອບຄຸນຂອບໃຈລ່ວງໜ້າເນາະ ພໍ່ແມ່ພີ່ນ້ອງ FC ຫຼາຍໆທ່ານທີ່ເຂົ້າມາຕິດຕາມ ມາໃຫ້ກຳລັງໃຈ ມາໃຫ້ຂໍ້ມູນ ໃຫ້ຄວາມຮູ້ເນາະ. ກໍຂໍໃຫ້ທຸກໆທ່ານທີ່ເຂົ້າມາຮັບຊົມ ທີ່ຕິດຕາມ ຂໍໃຫ້ລ່ຳລວຍ ສຸຂະພາບແຂງແຮງທຸກໆທ່ານເນາະ ແລະທີ່ສຳຄັນຢ່າລືມຄອມເມັນມາ ແນະນຳມາ. ຂອບຄຸນຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມເປັນກຳລັງໃຈໃຫ້. ຂໍໃຫ້ລ່ຳລວຍ ສຸຂະພາບແຂງແຮງໝົດສູ່ຜູ້ສູ່ຄົນພີ່ນ້ອງ. ຂໍຂອບໃຈ.